ສະບາຍດີທຸກຄົນເນາະ, ມື້ນີ້ມາພົບກັບຂ້ອຍຄືເກົ່າ. ມື້ນີ້ຂ້ອຍກໍພາທຸກຄົນມາພີ້ໄດ໋ທຸກຄົນເອີຍ, ນ້ຳແກ່ງເນາະ. ນີ້ ຕອນນີ້ນ້ຳກຳລັງລົ້ນໂຮຍຢູ່, ເຮົາໄດ້ມາໃສ່ມອງໄວ້ເນາະ. ພຸ້ນລະ ໃສ່ຍາວໄປພຸ້ນລະເນາະ, ເຮົາໄດ້ໃສ່ມອງໄວ້ກ່ອນ ເພາະວ່າມື້ນີ້ບໍ່ໄດ້ໄປໂບກຄືນເນາະ, ເພາະວ່າເນື່ອງຈາກຝົນຕົກຫຼາຍໂພດ. ມື້ນີ້ກໍຍັງຕົກໜັກໜ່ວງຢູ່ບ້ານເຮົາເນາະ, ເບິ່ງນີ້ ນ້ຳຖ້ວມໝົດເນາະ ຕາມກາງໄຮ່ກາງນາເນາະ. ອັນນີ້ເປັນແຄມຫ້ວຍຮ່ອງຖົມເນາະ. ໂອ້ ເບິ່ງນ້ຳ ໄດ້ໃສ່ມອງປະໄວ້ກ່ອນ, ກະມື້ແລງພຸ້ນແຫຼະ ຍັງມາຢາມ. ຕອນນີ້ກໍເປັນເວລາເກືອບຕາເວັນທ່ຽງແລ້ວເນາະ, ປະມານ 11 ໂມງນີ້ແຫຼະຕອນນີ້ເນາະ, ເພາະວ່າເຮົາກໍບໍ່ໄດ້ຖືໂທລະສັບມານຳ, ນີ້ເຮົາຖືແຕ່ກ້ອງມານຳເນາະ. ເບິ່ງບ່ອນເຮົາຍ່າງ ນ້ຳ ຕອນນີ້ນ້ຳກຳລັງລົ້ນຫ້ວຍໜ້ອຍໜຶ່ງເນາະ, ພໍດີໃສ່ມອງເລາະແຄມຝັ່ງຫ້ວຍ, ນ້ຳພໍດີລົ້ນຫ້ວຍນະ, ພໍດີໃສ່ມອງເລີຍ. ເຂົ້າເຂົາກໍເລີ່ມຊີວິດແລ້ວເນາະ, ເຂົ້າເຂົາກໍເລີ່ມເຫັນໃບຫວີຂຶ້ນມາລະ, ເລີ່ມຊີວິດແລ້ວທຸກຄົນເອີຍ. ເພາະວ່າຕອນນີ້ຝົນກໍຕົກຢູ່ຕະຫຼອດ ແຕ່ວ່າມັນຕົກບໍ່ແຮງ, ຝົນຕົກລິນຫັ້ນນະ. ເຮົາວ່າຊິໄປໂບກເຮືອນເນາະ, ຍັງສອງຂ້າງຍັງບໍ່ແລ້ວ ແຕ່ວ່າບໍ່ໄດ້ໄປ, ຝົນຕົກລິນຕັ້ງແຕ່ເຊົ້າຈົນສວາຍເນາະ, ຈົນ 9 ໂມງ 10 ໂມງ ຍັງບໍ່ຢາຢູ່. ເຮົາກໍເລີຍເອົາມອງມາໃສ່ໄວ້ກ່ອນ ເພື່ອວ່າມື້ແລງຍັງໄດ້ມາຢາມເບິ່ງວ່າມັນຊິໄດ້ບໍ່. ອັນນີ້ກໍກຳລັງຍ່າງຂ້າມໂຂນີ້ກ່ອນ. ກຳລັງຍ່າງຂ້າມໂຂນີ້, ນ້ຳໂຄດຫຼາຍເລີຍ. ທາງນັ້ນກໍເປັນທົ່ງນາເຂົາເຈົ້າເນາະ, ທາງນັ້ນກໍເລີ່ມຫວິດແລ້ວ. ນ້ຳຖ້ວມເຂົ້າຫຼາຍມື້ຫຼາຍວັນແລ້ວທຸກຄົນເອີຍ. ເພາະວ່າຝົນຕົກຫຼາຍໂພດ, ເກືອບເຄິ່ງເດືອນແລ້ວຝົນຕົກນີ້. ຂ້າມໂຂໄມ້ສອງແຜ່ນນີ້ລະ. ມາລຸ້ນນຳກັນວ່າມື້ແລງມັນຊິໄດ້ບໍ່ເນາະ. ມາເບິ່ງຕອນແລງພຸ້ນລະ, ມັນຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ ມັນຊິໄດ້ຈັກໂຕ. ຕອນນີ້ເຮົາຂໍໂຕຍ່າງເມືອກ່ອນ. ໂອ້ ພຸ້ນລະເນາະ ທາງບ້ານທາງພຸ້ນ. ນີ້ກໍນ້ຳຖ້ວມເຂົ້າ ຖ້ວມເບິດເລີຍນີ້, ແຄມຫ້ວຍນີ້ແມ່ນຖ້ວມເບິດພຸ້ນ, ແມ່ນເບິດລວດເລີຍ. ອັນນີ້ກໍຫາປະລໍຂຶ້ນມາ ແຈບກັນແຍບຢູ່. ປາດໂທ້ ຊິໄດ້ກິນຢູ່ບໍ່ນີ້? ໄປພົບດຽວຕອນຍາມພຸ້ນແຫຼະທຸກຄົນນະ. ມາລຸ້ນນຳກັນວ່າມັນຊິໄດ້ຫຼືບໍ່ເນາະ. ຕອນນີ້ກໍເປັນເວລາ 5 ໂມງແລງແລ້ວທຸກຄົນເອີຍເນາະ. ເຮົາກໍໄດ້ມາຢາມມອງເສຍກ່ອນ ເພາະເຮົາໃສ່ໄວ້ຕັ້ງແຕ່ 11 ໂມງກາງເວັນເນາະ. ຕອນນີ້ເວລາ 5 ໂມງແລງ ນີ້ເຮົາໄດ້ມາຢາມ ບໍ່ຮູ້ມັນຊິໄດ້ຈັກໂຕເນາະ. ເອົາມາລຸ້ນນຳກັນວ່າຊິໄດ້ບໍ່. ນ້ຳຍັງຄືເກົ່າ ຍັງຖ້ວມຄືເກົ່າ ເຂົ້າກໍໄດ້ ນ້ຳຍັງບໍ່ລົງເລີຍ ສ່ຳເກົ່າເນາະທຸກຄົນເນາະ. ໄປ ໄປຢາມມົງນຳກັນພຸ້ນແຫຼະ ຕໍ່ໜ້າພຸ້ນແຫຼະເນາະ. ບໍ່ຮູ້ວ່າມັນຊິໄດ້ຈັກໂຕເນາະ. ມາລຸ້ນນຳກັນ. ເຮົາກໍບໍ່ຮູ້ວ່າມັນຊິໄດ້ບໍ່ ເຮົາບໍ່ເຄີຍໃສ່ຈັກເທື່ອແຖວນີ້. ປາດ ມີແຕ່ກະປູປາດນີ້ ກະປູນີ້. ແຖວນີ້ເຮົາຍັງບໍ່ເຄີຍໃສ່ຈັກເທື່ອເດ້ ແຖວນີ້ເດ້. ຄັນບໍ່ໄດ້ແລ້ວກໍຈຳເປັນໄດ້ຮື້ທຸກຄົນນະ ຮື້ໄປໃສ່ບ່ອນໃໝ່. ນີ້ເຮົາຢາມເບິ່ງກ່ອນ. ມີແຕ່ກະປູ ກະປູບັດ ວ້າ ມັນເປັນໄປໄດ້ບໍ່ເປັນ. ປູຫຼາຍກະດໍນີ້ ໃສ່ໝໍ້ແກມໂຮຍໄດ້ແຕ່ກະປູ. ຢ່າວ່າມັນບໍ່ໄດ້ຈັກໂຕ. ໂອ້ ມີແຕ່ເຫຍື່ອກັບເຫຍື່ອບາດ. ເຮັດໃຫ້ໄປລອດ. ໃສ່ແປ້ນແປ້ນຍັງມີເຫຍື່ອຢູ່ບາດ. ໂອ້ ບໍ່ມີປາຈັກໂຕ. ບໍ່ມີປາເລີຍຄົນເອີຍ. ໂອ້ ໃສ່ເສຍເວລາຫຼາຍໆ. ດັງຜ່ານໄປ. ໂອ້ ມີແຕ່ກະປູ. ໄດ້ປາຈັກໂຕ ດັງທີສອງ ມີແຕ່ກະປູທັງນັ້ນ. ສະຫຼຸບແລ້ວໂລດ ບໍ່ໄດ້ປາຈັກໂຕເລີຍທຸກຄົນ. ເປັນໄປໄດ້ບໍ່ເປັນ? ປາໂທ້ ມອງຊຸ່ມໜຶ່ງໃສ່ຈົນຍາວສຸດພຸ້ນ ບໍ່ໄດ້ປາຈັກໂຕ ມີແຕ່ໄດ້ກະປູ. ໂອ້ ດ້ກະປູຫ້າໂຕ. ໂອ້ ລໍລຸ້ນມື້ເຊົ້າ ຊິສະເຫຼົ່າຂີ້ເຫຍື້ອເອົາໝົດແຫຼະ. ລໍລຸ້ນມື້ເຊົ້າວ່າມັນຊິໄດ້ບໍ່ເນາະ. ຊິໃສ່ໄວ້ປະໄວ້ນີ້ກ່ອນ. ເອົ້າ ສຳລັບຄລິບນີ້ກໍຂໍຕົວລາໄປກ່ອນ. ພົບກັນໃນຄລິບໜ້າທຸກຄົນ. ເຮັດໄດ້ມັນບໍ່ໄດ້ເນາະ ຈຳເປັນລະ. ບາຍບາຍ ສະບາຍດີ.